ສານປະຊາຊົນແຂວງຜົ້ງສາລີເປີດອົບຮົມກັບທີ່ກ່ຽວກັບການຄົ້ນຄວ້າຄະດີແພ່ງຂັ້ນຕົ້ນ ຕອນບ່າຍຂອງວັນທີ 25 ມິຖຸນາ 2026 ຢູ່ທີ່ຫ້ອງປະຊຸມສານປະຊາຊົນແຂວງຜົ້ງສາລີ ໄດ້ຈັດອົບຮົມກັບທີ່ກ່ຽວກັບການຄົ້ນຄວ້າຄະດີແພ່ງຂັ້ນຕົ້ນ ແລະ ການກວດກາຄຳຮ້ອງຟ້ອງໃຫ້ແກ່ບັນດາທ່ານຜູ້ພິພາກສາ, ຜູ້ຊ່ວຍຜູ້ພິພາກສາ, ຈ່າສານ ແລະ ວິຊາການກົດໝາຍຂອງສານປະຊາຊົນແຂວງ ແລະ ສານປະຊາຊົນເຂດ 1 ແຂວງຜົ້ງສາລີ. ເປັນກຽດເຂົ້າຮ່ວມຂອງທ່ານ ອິກ ເພັງສະໝຸດ ຜູ້ພິພາກສາຊັ້ນ 4 ປະທານສານປະຊາຊົນແຂວງ, ມີບັນດາທ່ານຜູ້ພິພາກສາ, ຜູ້ຊ່ວຍຜູ້ພິພາກສາ, ຈ່າສານ ແລະ ວິຊາການຂອງສານປະຊາຊົນ ແລະ ສານປະຊາຊົນເຂດ 1 ແຂວງຜົ້ງສາລີເຂົ້າຮ່ວມ. ໃນນັ້ນໄດ້ຮຽນຮູ້ເອກະສານກ່ຽວກັບການຄົ້ນຄວ້າຄະດີແພ່ງຂັ້ນຕົ້ນ, ການກວດກາຄຳຮ້ອງຟ້ອງ, ຄຳແກ້ຟ້ອງ, ຄຳຟ້ອງແຍ່ງ ເພື່ອຍົກສູງຄວາມຮັບຮູ້ ແລະ ຄວາມເຂົ້າໃຈກ່ຽວກັບການພິພາກ, ກ່ຽວກັບການພິຈາລະນາບັນດາເອກະສານ, ຂໍ້ມູນ, ຫຼັກຖານຕ່າງໆ ໃນສຳນວນຄະດີຢ່າງລະອຽດ, ຖີ່ຖ້ວນ, ຮອບດ້ານ ແລະ ພາວະວິໄສ ເພື່ອເຮັດໃຫ້ຂໍ້ຂັດແຍ່ງຕ່າງໆມີຄວາມແຈ້ງຂາວ, ສາມາດກຳນົດເຫດການ, ສິດທວງ ແລະ ເງື່ອນໄຂທີ່ພາໃຫ້ເກີດສິດທວງ, ກຳນົດປະເດັນຂັດແຍ່ງ ແລະ ນຳມາພິຈາລະນາຕັດສິນໃນທີ່ປະຊຸມສານ 196. ການຄົ້ນຄວ້າຄະດີຖືເປັນຂັ້ນຕອນການເກັບກຳຂໍ້ມູນຫຼັກຖານຕ່າງໆ ຢ່າງຄົບຖ້ວນ, ຮອບດ້ານ ແລະ ພາວະວິໄສຂອງຜູ້ພິພາກສາການຄົ້ນຄວ້າຄະດີ ເພື່ອເຮັດໃຫ້ການພິຈາລະນາຕັດສິນຄະດີມີຄວາມວ່ອງໄວ, ພາວະວິໄສ, ຖືກຕ້ອງ ແລະ ຍຸຕິທຳ. ເຄີຍຮ້ອງຟ້ອງສານມາກ່ອນຫຼືບໍ່? ໄດ້ຖອນຟ້ອງ ແລະ ຄຳສັ່ງຊັດມ້ຽນຄະດີ ມີຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດແລ້ວຫຼືບໍ່? ມີການໄກ່ເກ່ຍ ແລະ ມີຄຳສັ່ງໃຫ້ປະຕິບັດຜົນຂອງການໄກ່ເກ່ຍຫຼືບໍ່? ຖ້າມີຈະມາຮ້ອງຟ້ອງຄົນບໍ່ໄດ້, ຍົກເວັ້ນຄະດີຢ່າຮ້າງ, ຄ່າລ້ຽງດູ ແລະ ຜົນປະໂຫຍດຂອງເດັກ ແລະ ຜູ້ພິພາກສາຕ້ອງຄົ້ນຄວ້າເກັບກຳຂໍ້ມູນຫຼັກຖານ ເພື່ອເຮັດໃຫ້ຄະດີແຈ້ງຂາວ ແລະ ນຳອອກພິຈາລະນາຕັດສິນໃຫ້ທັນຕາມກຳນົດເວລາທີ່ກົດໝາຍກຳນົດໄວ້.